ໂອເຄເນາະ ເຮົາໄປຕໍ່ຢູ່ໃນຂໍ້ທີສາມ ເຊິ່ງຢູ່ໃນວິດີໂອກ່ອນໜ້ານີ້ອາຈານສອນໄປແລ້ວ ຢູ່ໃນຂໍ້ທີໜຶ່ງກັບຂໍ້ທີສອງ. ເຮົາມາເບິ່ງຢູ່ໃນຂໍ້ທີສາມ. ສຳລັບຢູ່ໃນຂໍ້ທີສາມ ຄຳຖາມເພິ່ນບອກວ່າ ຈຳນວນ x ກຳລັງສອງບວກ 4x ບວກກັບ 4 ມາສ່ວນໃຫ້ 5x ບວກ 15 ຫານໃຫ້ 2x ກຳລັງສອງລົບ 8 ສ່ວນ x ລົບ 3 ເທົ່າກັບຂໍ້ໃດ? ແນ່ນອນເນາະ ຕົວເລືອກໃຫ້ເຮົາກໍມີຢູ່ສີ່ຕົວເລືອກເຊັ່ນດຽວກັນ. ແລ້ວເຮົາມາເບິ່ງວິທີການຄິດໄລ່ນຳກັນເນາະ. ອາຈານຊິຂຽນແກະ ໂອເຄ ຈາກ ກໍຄືຈຳນວນທີ່ເຂົາໃຫ້ມາຈະເປັນ x ກຳລັງສອງບວກໃຫ້ 4x ບວກໃຫ້ 4 ມາສ່ວນໃຫ້ຕົວນີ້ ກໍຄື 5x ບວກໃຫ້ 15 ບວກໃຫ້ 15 ມາຫານໃຫ້ 2x ກຳລັງສອງລົບໃຫ້ 8 ແລ້ວມາສ່ວນໃຫ້ x ບວກກັບ 3 ແນ່. ຢູ່ໃນນີ້ນີ້ ເຮົາຕ້ອງເຮັດແນວໃດ? ຄືພວກນ້ອງຕ້ອງພະຍາຍາມຜັນປ່ຽນ. ເຮົາຊິຜັນປ່ຽນຈຸດໃດ? ມາເບິ່ງນຳກັນເນາະ. ຢູ່ໃນນີ້ອາຈານຊິຜັນປ່ຽນໂຕ x ກຳລັງສອງນີ້ເນາະ, ອາຈານຊິຜັນປ່ຽນ ອາຈານໄດ້ຫຍັງ? ອາຈານໄດ້ x ບວກໃຫ້ 2 ທັງໝົດນີ້ຂຶ້ນກຳລັງສອງ. ເວລາພວກນ້ອງໄປແຈກສະເໝີຜົນພັນຈື່ໂຕນີ້ ມັນໄດ້ໂຕເກົ່າເນາະ, ສະແດງວ່າເຮົາແຍກຖືກ. ສ່ວນໂຕນີ້ອາຈານແຍກ 5 ອອກມາ, ຄັນແຍກ 5 ອາຈານໄດ້ x ບວກກັບ 3. ເວລາເອົາ 5 ຄູນເຂົ້າເນາະ, ເວລາເອົາ 5 ຄູນເຂົ້າ ມັນກໍເທົ່າ 5x ບວກກັບ 15. ບາດນີ້ຈາກຜົນຫານ ເຮົາມາປ່ຽນເປັນຜົນຄູນ ກໍຄືໂຕນີ້ເຮົາໄດ້ x ບວກ 3 ປີ້ນຂຶ້ນເນາະ, ມາສ່ວນໃຫ້ໂຕນີ້ຈະເປັນ 2 ມາຄູນໃຫ້ x ກຳລັງສອງລົບໃຫ້ 4. ເອົາ ຕໍ່ໄປ ໂຕນີ້ອາຈານແຍກອອກມາເປັນ x ບວກໃຫ້ 2 ຄູນໃຫ້ x ບວກ 2 ມາສ່ວນໃຫ້ 5 ມາຄູນໃຫ້ x ບວກ 3 ນີ້. ບາດນີ້ໂຕນີ້ຄູນໃຫ້ ອາຈານຂຽນຄືເກົ່າ x ບວກ 3 ມາສ່ວນໃຫ້ ສ່ວນໃຫ້ຫຍັງ? ໂຕນີ້ອາຈານກະຜັນປ່ຽນຈະເປັນ 2 ຄູນໃຫ້ x ລົບ 2 ຄູນໃຫ້ x ບວກ 2 ນີ້ເນາະ. ບາດນີ້ x ບວກ 2 ກັບ x ບວກ 2 ເຮົາສາມາດຮ່ອນໄດ້, x ບວກ 3 ກັບ x ບວກ 3 ກໍເຊັ່ນດຽວກັນ ຮ່ອນໄດ້ເນາະ. ສຸດທ້າຍເອົາ 5 ມາຄູນໃຫ້ 2 ເຮົາໄດ້ 10. ສະແດງວ່າພາກສ່ວນຈຳນວນພູດຂອງເຮົາເຫຼືອແຕ່ x ບວກ 2 ນີ້ ມາສ່ວນໃຫ້ 5 ຄູນ 2 ເຮົາໄດ້ 10 ຄູນໃຫ້ x ລົບ 2 ນີ້. ສຸດທ້າຍຄຳຕອບຂອງເຮົາກໍຄືຂໍ້ ກ ໄກ່ ເປັນຄຳຕອບທີ່ຖືກຕ້ອງເນາະ. ອັນນີ້ແມ່ນຢູ່ໃນຂໍ້ທີສາມເນາະ, ກໍຊິປະມານນີ້.